ສະບາຍດີ. ເຮົາຊິມາເບິ່ງເນາະ ອີກຈັກເຈັດແປດສູດນີ້ແຫຼະເນາະ ມັນຊິມີສູດໃດແດ່ ເອົາໄປເບິ່ງນຳກັນເນາະ. ເປີດມາມີ 2 4 6 7 8 9 ປະມານແປດເກົ້າສູດເນາະ. ເອົາ ເຮົາມີອັນນ່າ ຕາລາງຂໍ້ມູນເຮົາເນາະ ເຮົາມີໝາກໄມ້ເນາະ ມີຈຳນວນ ມີລາຄາ ແລ້ວກໍມີຍອດຂາຍເນາະ. ມັນຊິມີຢູ່ແນວລະສີ່ເນາະ ແອັບເປິ້ນ ອອເຣນ ໝາກກ້ຽງ ໝາກແອັບເປິ້ນ ໝາກກ້ວຍ ໝາກນາວ ຈັ່ງຊີ້ເນາະ. ແລ້ວກໍແອັບເປິ້ນນີ້ເຂົາເຮັດໃຫ້ມັນເຫັນເງື່ອນໄຂຫຼາຍຊື່ໆເນາະ ມັນມີອັງກິດ ແລ້ວກໍແປລາວພ້ອມເນາະ. ແປອັງກິດມັນກໍບໍ່ມີບັນຫາເນາະ ເຮົາມີອັນ ເຮົາໃຊ້ກູເກີເນາະ ກູເກີໂຄຣມເນາະ. ເຮົາທຣານສະເລດເນາະ ທຣານສະເລດເນາະ ເຫັນວ່າມັນມີອັງກິດ ເປັນໄທ ເປັນລາວກໍໄດ້ເນາະ ເຮົາກໍແປເປັນລາວ ລໍລາວເນາະ ກໍໄດ້ເນາະ ມັນມີ 110 ພາສາເນາະ. ຄັນເຮົາຢາກແປ ເຮົາເຫັນຢູ່ນຳອັນນັ້ນເນາະ ເຮົາກັອບປີ້ຟີດ ມັນແມ່ນຫຍັງເນາະ ຟີດ ເຮົາກັອບປີ້ໄປເລີຍເນາະ. ເຮົາບໍ່ໄດ້ເອົາຟໍມູລາອອກມາເນາະ ຟີດພາສາອັງກິດເນາະ ເຮົາກໍພາດໃສ່ແລ້ວເນາະ ມັນກຳລັງແປໝາກໄມ້ເນາະ ເຮົາກໍກັອບປີ້ຕົວນີ້ມາໃສ່ເນາະ. ອັນນັ້ນເຮົາແປບໍ່ໄດ້ ຍຸກ ສົມມຸດເຮົາແປບໍ່ເປັນເນາະ ເຮົາກໍແປເອົາເນາະ ບໍ່ເປັນພາສາອັງກິດກໍຮຽນເອັກເຊວໄດ້ເນາະ ບໍ່ມີບັນຫາເນາະ. ສົມມຸດຕົວນີ້ເຮົາສ້າງເປັນດອບດາວລິດເນາະ ສ້າງເປັນດອບດາວລິດ ເຮົາຊິໃຊ້ໃນການຂຽນເນາະ ລິດເນາະ ຕົວນີ້ເດ້ ເຮົາຄລິກໃສ່ນີ້ເນາະ ມັນກໍຊິກວມເອົາຕົວນີ້ສີ່ແນວເນາະ ເນາະ ຕົວຊອດນີ້ເນາະ. ເຮົາໄດ້ແລ້ວນີ້ ສົມມຸດບານານາ ກ້ວຍບໍ ອອເຣນ ໝາກກ້ຽງບໍ ສົມມຸດວ່າເນາະ ອັນນັ້ນຢາກເອົາຕົວລາວມາ ເອົາມາໃສ່ນີ້ເນາະ ເຮົາໃສ່ວີລຸກອັບເອົາກໍໄດ້ເນາະ ມັນຈະອ່ານເຫັນແຕ່ໂຕທຳອິດກ່ອນເນາະ ວີລຸກອັບເນາະ. ສົມມຸດມັນມີຫຼາຍໆຈັ່ງຊີ້ຄືກັນເນາະ ມັນຈະເຫັນແຕ່ໂຕທຳອິດ ແລ້ວມັນຈະເອົາແຕ່ໂຕທຳອິດເນາະ ວີລຸກອັບ. ມັນມີດ້ານຊ້າຍເນາະ ເຮົາຢາກໄດ້ຊື່ ເຮົາກໍເອົາຮອດຕົວນີ້ກໍໄດ້ເນາະ ຄອລັມທີສອງ ແລ້ວເອັກເຊັບແມັດ 0 ເລີຍ ຫຼື ຟໍກໍໄດ້ເນາະ ຊິເປັນໝາກກ້ຽງອອກມາໃຫ້ເຮົາເນາະ. ເຂົາປ່ຽນເປັນບານານາ ກໍເປັນໝາກກ້ວຍເນາະ. ເຮົາຊິໃຊ້ອິນເດັກ ອິນເດັກເຮົາຊິໃຊ້ແນວໃດ ຟັງຊັນເຮົາເນາະ. ເຮົາເທົ່າກັບອິນເດັກເນາະ ອິນເດັກນີ້ມັນຊິມີອາກິວເມັນ ມັນບອກອາເຣເນາະ ອາເຣບ່ອນພື້ນທີ່ເຮົາຊິໄປເອົາຫັ້ນເນາະ ແລ້ວກໍມີໂຣນຳເບີເນາະ ໂຣແມ່ນແຖວເນາະ ເຮົາບໍ່ໄດ້ເອົາອອກມາເບິ່ງເນາະ ບໍ່ວ່າກໍໄດ້ ໂຣ ແລ້ວກໍຄອລັມເນາະ ຄອລັມ ດຽວເຮົາຈະເອົາອອກມາໃຫ້ເບິ່ງເນາະ. ອິນເດັກ ສົມມຸດເຮົາກວມເອົາໝົດນີ້ກໍໄດ້ເນາະ ເອົາອິນເດັກເນາະ ເຮົາກວມເອົາໝົດນີ້ກໍໄດ້ເນາະ ເຮົາຢາກໄດ້ຫຍັງເຮົາກໍ ມັນກໍບອກວ່າໂຣນຳເບີເນາະ ຕົວນີ້ແມ່ນນັບໜຶ່ງເນາະ ຕົວທີ່ເຮົາກວມສອງ ສົມມຸດແຖວສອງອອເຣນເນາະ ສົມມຸດແຖວໜຶ່ງກໍໝາກແອັບເປິ້ນ ເຮົາຢາກໄດ້ຄອລັມທີເທົ່າໃດ ຢາກໄດ້ຈຳນວນ ຢາກໄດ້ລາຄາກໍໄດ້ເນາະ ຢາກໄດ້ຍອດຂາຍກໍໄດ້. ເອົາ ສົມມຸດວ່າເຮົາເອົາແຖວທີໜຶ່ງເນາະ ແຖວທີໜຶ່ງ ຄອລັມທີຫ້າ ຍອດຂາຍເນາະ ເຫັນບໍ່ 540 ເນາະ ມັນກໍຊິແລ່ນມານີ້ໃຫ້ເຮົາເນາະ ເນາະ. ອັນນີ້ແມ່ນອິນເດັກເນາະ ອິນເດັກ ເຮົາຊິເອົາຟໍມູລາບາອອກມາເນາະ ແຖວອອກມາເນາະ. ອັນນີ້ແມ່ນຄອລັມເນາະ ອັນນີ້ແມ່ນແຖວ ອັນນີ້ແມ່ນຖັນເນາະ ອັນນັ້ນເວົ້າແບບເອົາເນາະ ອັນຖັນແຖວເນາະ ຖັນແຖວ ຄືເຮົາລວມແຖວລວມຫຍັງ. ແປອັງກິດກໍຄອລັມຫັ້ນແຫຼະ ອັງກິດ ແຖວກໍໂຣເນາະ ໂຣ. ເອົາ ເຮົາໄດ້ແນວນີ້ແຫຼະ ແມ່ນແມັດເດ້ບັດນີ້ ແມັດ ເຮົາກໍຕີແມັດເທົ່າກັບ ທຸກຄັ້ງໃຊ້ສູດຕ້ອງຕີເທົ່າກັບເນາະ ແມັດ ແມັດຕົວໃດ ລົດແມັດຕົວນີ້ໃສ່ກັບຕົວນີ້ເນາະ ເນາະ ແລະ XMath ກໍແມ່ນ 0 ມັນຊິລະບຸຕຳແໜ່ງຕົວນີ້ຢູ່ 3 ເນາະ ຕຳແໜ່ງທີ 3. ຄັນ Apple ເດ້ ມັນກໍຊິປ່ຽນເປັນ 1 ເນາະ. ບັດນີ້ເຮົາ index ກັບ math ເຂົ້າກັນເນາະ index ກັບ math ເຂົ້າກັນ ເຮົາຊິຂຽນອັນນະ ເປັນອັນນະ ແບບ array ເລີຍກໍໄດ້ເນາະ index ເນາະ index ເຮົາ index ກວມເອົາໝົດນີ້ໂລດເນາະ ເຮົາບໍ່ຮູ້ວ່າຊິເອົາຕົວໃດເນາະ ແລ້ວກໍ math ເຂົ້າໄປ math ຕົວໃດ ຕົວນີ້ເນາະ. ສົມມຸດເຮົາຢາກໄດ້ Apple ເນາະ ໃສ່ກັບຕົວນີ້ເນາະ ແລ້ວກະ math ແບບ XMath ກໍ 0 ເນາະ ອັດວົງເລັບ. ສົມມຸດເຮົາພິມເລກ 1 ໃສ່ເນາະ ເລກ 1 ໃສ່ນີ້ ມັນກໍຊິໄດ້ເປັນໝາກ Apple ເນາະ ເນາະ ລອງເບິ່ງເນາະ ແຍກໄປເລີຍເນາະ ເນາະ ກໍຊິເປັນ Apple. ເອົາຄໍລັມທີ 1 ນີ້ເນາະ ເຮົາກວມເອົາໝົດນີ້ເນາະ ຖ້າເຮົາປ່ຽນຕົວນີ້ເປັນຕົວທີ 2 ເນາະ ມັນກໍຊິແປເປັນລາວໃຫ້ເຮົາເນາະ ເຫັນບໍ່? ອັນນີ້ແມ່ນ index ບວກກັບ math math ໝາຍວ່າລະບຸຕຳແໜ່ງເນາະ ຕຳແໜ່ງຕົວນີ້ຢູ່ນະ ຕົວແຖວທີເທົ່າໃດ ແຖວທີ 1 ເນາະ ແລະ index ມັນດຶງຄ່າອອກມາເນາະ ດຶງຄ່າເນາະ. ຄັນເຮົາໃສ່ຕົວນີ້ເປັນ 5 ເດ້ ມັນກໍຊິເອົາລາຄາອອກມາໃຫ້ເຮົາເນາະ ເຫັນບໍ່? 540 ເນາະ ອັນນີ້ math ບວກ index ເນາະ index ບວກ math ເນາະ ກໍຊິແນວນີ້ເນາະ ຄືກັນເນາະ ອັນນີ້ກໍຄືກັນແຫຼະ ເຮົາຂຽນ ເຮົາ copy ສູດມາແລ້ວເຮົາປ່ຽນຄໍລັມເນາະ ເຮົາຢາກໃຫ້ມັນເຫັນຫຼາຍແນວເນາະ ຂຽນແບບເກົ່າເນາະ. ສົມມຸດປ່ຽນເອົາ ເຮົາຢາກໄດ້ຈຳນວນເນາະ ຈຳນວນ ເຮົາກໍໃສ່ຄໍລັມທີ 4 ເນາະ. ບັດ VLOOKUP ເດ້ VLOOKUP ໃສ່ແນວໃດ ກໍຄືເຮົາໃສ່ເບິ່ງທຳອິດຫັ້ນເນາະ VLOOKUP ກໍແນວນີ້ເນາະ lookup Apple ເນາະ ແລ້ວກໍມາເອົາກວມໝົດນີ້ແລ້ວແຫຼະ ແບບ index ບວກ math ນັ້ນແຫຼະເນາະ. ເຮົາຢາກໄດ້ເປັນຊື່ບໍ ເປັນຈຳນວນເນາະ ເອົາຈຳນວນຊະ ປ່ຽນຫຼາຍແນວ ຄໍລັມທີ 3 ເນາະ ແລະ XMath ກໍ 0 ເດ້ 9 ເນາະ Apple 9 ຈຳນວນ 9 9 ເຂ່ງ 9 ແພັກ 9 ຫຍັງກໍວ່າໄປເນາະ. XLOOKUP ເດ້ ໃສ່ແນວໃດ XLOOKUP XLOOKUP ເນາະ ເຮົາຊິ XLOOKUP Apple ຕົວນີ້ເນາະ ເຮົາກໍມາໃສ່ກັບຕົວນີ້ເນາະ ເນາະ ມັນຄ່ານີ້ມັນເນາະ ມັນ return array ເນາະ ແລ້ວກໍ if not found ເນາະ math mode ເນາະ ແລ້ວກໍມີ search mode ເປັນຫຍັງຫັ້ນແຫຼະ ແລ້ວແຕ່ເຮົາຊິໃສ່ເນາະ ເຮົາຈະ return ໃຫ້ມັນກັບມາຕົວໃດເນາະ. ເຫັນບໍ່ ມັນ lookup value ແລ້ວກໍ lookup array ເນາະ lookup array ເຮົາກໍນີ້ແຫຼະ ພື້ນທີ່ຕົວນີ້ເນາະ ແລ້ວໃຫ້ມັນ return ຄ່າຕົວໃດ ເຮົາຢາກໄດ້ຕົວໃດ ສົມມຸດວ່າຢາກໄດ້ຕົວນີ້ ເຮົາກໍກວມທັງຄໍລັມເນາະ ຕ່າງຈາກ VLOOKUP ເນາະ ກວມເລີຍເນາະ enter ໄປເລີຍ ເຮົາຊິໃສ່ຕໍ່ໄປກໍໄດ້ ບໍ່ຕໍ່ກໍໄດ້ເນາະ ເນາະ if not found ສົມມຸດມັນ found ເຮົາຢາກໃຫ້ມັນເປັນຫຍັງ ເປັນວ່າງ ເຮົາກໍເອົາ if ເຂົ້າໄປເສີມກໍໄດ້ເນາະ ແຕ່ມັນ ສົມມຸດມັນບໍ່ມີ ມັນບໍ່ມີຢູ່ໃນນີ້ນະເນາະ ເນາະ ມັນກໍຊິເປັນ if ອັນນະ NA ໄປຈັ່ງຊີ້ນະ sub NA NO ໄປເນາະ sum ເດ້ sum ກໍ sum ໂລດແຫຼະ sum ກໍລວມໂລດແຫຼະ ລວມຜົນມັນໂລດເນາະ sum ເນາະ sum ນີ້ແຫຼະຍອດຂາຍ ສົມມຸດວ່າ ປຶບ ເນາະ ເຫັນບໍ່ ຊິໄດ້ແນວນີ້ເນາະ sum if ເດ້ sum ແບບສະຫຼຸບແບບມີເງື່ອນໄຂເນາະ ຄັນຊິເວົ້າເນາະ ແບບເຮົາສ້າງເງື່ອນໄຂວ່າ ມັນຊິເອົາ range ຂຶ້ນກ່ອນເນາະ range ຂຶ້ນກ່ອນ ແລ້ວກໍ criteria range ແລ້ວກໍ sum range ສຸດທ້າຍເນາະ. ສົມມຸດວ່າ sum if ເນາະ ມັນແບບມີເງື່ອນໄຂ Apple ນີ້ ຕົວນີ້ເນາະ ມາໃສ່ກັບຕົວນີ້ເນາະ ແລ້ວກໍຈຸດ sum range ກັບຕົວນີ້ເນາະ ເນາະ ມັນຊິເບິ່ງເປັນແນວໃດເນາະ. ເຫັນບໍ່ Apple ມັນຊິມີຢູ່ສາມຄ່າເນາະ ມັນຊິເອົາແຕ່ Apple ອອກມາໃຫ້ເຮົາເນາະ ເຫັນບໍ່ 1120. ເຮົາເບິ່ງຕົວນີ້ເນາະ 540 ກັບ 180 ເປັນ 720 ເນາະ ມາບວກ 400 ກັບ 1120 ເນາະ. 11 ເດ້ sum 11 sum if base ມັນຈະມີອັນແບບສອງເງື່ອນໄຂຂຶ້ນໄປເນາະ. ຕົວ if sum if ນີ້ມັນມີເງື່ອນໄຂດຽວເນາະ. If else ມັນ if else ພັດຕ່າງ ເອົາ sum range ຂຶ້ນກ່ອນເນາະ. ສົມມຸດເຮົາໄດ້ແຕ່ຍອດຂາຍເນາະ ຈຸດເນາະ ຍອດຂາຍຈຸດ ແລ້ວກະອັນ sum range ແລ້ວກະ criteria range 1 range 2 range 3 ໄປ. ເງື່ອນໄຂເຮົາ ເຮົາຊິເອົາ apple ເນາະ ເອົາຢູ່ໃນພວກໝວດໝາກໄມ້ນີ້ນະເນາະ ໝາກໄມ້ໃສ່ກັບຕົວນີ້ເນາະ. ແລ້ວກະຕົວຕໍ່ໄປ ເຮົາຢາກຮູ້ວ່າລາຄາໃຫຍ່ກວ່າ 50 ມັນຊິມີບໍ່? ສົມມຸດວ່າເນາະ ຢູ່ໃນເຄື່ອງໝາຍຄຳເວົ້າເນາະ ເຮົາກໍໃສ່ໃຫຍ່ກວ່າ 50. ເຮົາຊິເອົາດຶງລາຄາແຕ່ໝາກໄມ້ ໝາກແອັບເປິ້ນທີ່ມີລາຄາສູງກວ່າ 50 ນີ້ອອກມາໂຊເນາະ ວ່າເຮົາຂາຍໂຕສູງນີ້ໄດ້ສ່ຳໃດ 720 ເຫັນບໍ່? ແອັບເປິ້ນຕົວນີ້ເນາະ ລາຄາ 60 ເນາະ ແລ້ວກໍຕົວນີ້ລາຄາ 180 720 ເນາະ ຕົວນີ້ 50 ເຫັນບໍ່? ມັນໃຫຍ່ກວ່າ 50 ມັນບໍ່ບວກໃຫ້ເດ້ກັບຕົວນີ້ເນາະ ຕ່າງກັນເນາະ ເຫັນບໍ່? ເນາະ ບັດນີ້ໝົດເທົ່ານີ້ແລ້ວເນາະ. ເຮົາຊິລອງ ເຮົາຢາກຮູ້ລາຄາສະເລ່ຍຂອງແຕ່ອັນນີ້ເນາະ ວ່າລວມກັນເບິດທຸກໝາກໄມ້ນີ້ນະເນາະ ເຮົາຊິມາສະເລ່ຍເບິ່ງເປັນລາຄາກາງວ່າ ເຮົາຊິໃສ່ average ເນາະ average ເນາະ ເຮົາຊິໃສ່ average ເນາະ ຕົວນີ້ເດ້ ສົມມຸດເຮົາຈະຮູ້ເນາະ ເຮົາກໍ average ໂລດແຫຼະເນາະ average ເນາະ average ຕົວໃດລາຄາເນາະ ຄວາມໝາຍມັນບວກກັນ ສົມມຸດມີ 12 ລາຍການເນາະ ເນາະ ມັນກໍຊິບວກແລ້ວກໍສະເລ່ຍໃຫ້ເນາະ. ອັນນີ້ລາຄາມັນແບບບໍ່ປົກກະຕິ ຄັນປົກກະຕິມັນກະລາຄາມັນຕ້ອງທໍ່ກັນໝົດເນາະ. ອັນນີ້ເຮົາເຮັດແບບບໍ່ປົກກະຕິເນາະ enter ໄປ 64.667 ໄປຈັ່ງຊີ້ເນາະ average ເນາະ ເຮົາກໍໄດ້ເປັນລາຄາສະເລ່ຍ ສົມມຸດຢູ່ໃນນີ້ນະ 780 ສ່ວນນີ້ 80 ເຂົ້າມາຕໍ່ປະມານ 70 ໄດ້ບໍ່ເນາະ ສົມມຸດວ່າຈັ່ງຊີ້ນະເນາະ ເຮົາສະເລ່ຍເດ້. ແຕ່ຕົວນີ້ເຮົາຊິໄປຂຶ້ນອີກ 64 ມັນກໍບໍ່ໄດ້ແລ້ວເນາະ. ສະນັ້ນເຮົາຢາກຮູ້ລາຄາສະເລ່ຍຊື່ວ່າ ຢູ່ໃນສະເລ່ຍຂອງໝາກໄມ້ເຮົານີ້ ລາຄາປົກກະຕິມັນ ຖ້າຫາກວ່າເຮົາຂາຍໄດ້ຫັ້ນນະເນາະ ເຮົາຂາຍໄດ້ ເຮົາກໍສະເລ່ຍມາ 64 ເອົາຫຼຸດ ສົມມຸດດຽວນີ້ 80 ເຂົາຕໍ່ຫຼາຍ ແຕ່ເອົາຕົວນີ້ເພີ່ມບວກຂຶ້ນເນາະ 60 ເປັນ 64 ຫົກຫຍັງ ເອົາສອງອັນນີ້ຕໍ່ລາຄາມາເບິ່ງເນາະ. ສົມມຸດວ່າເອົາສອງອັນນີ້ຂ້ອຍຫຼຸດໃຫ້ເຈົ້າ ຍົກຕົວຢ່າງວ່າມັນຖືກ 62 ອັນນີ້ ຖ້າເຮົາເບິ່ງອັນນີ້ເນາະ 140 ມັນຖືກ 70 ເນາະ ເອົາສອງອັນນີ້ຂ້ອຍຂາຍເຈົ້າ 75 70 ເນາະ 70 ບວກກັນອັນສອງອັນນີ້ມັນເປັນ 140 ສົມມຸດວ່າສາມອັນເດ້ ສົມມຸດສີ່ອັນຫ້າອັນ ມັນຫຼາຍເນາະ ເຮົາກໍສະເລ່ຍເອົາແນວນີ້ເນາະ ເອົາສະເລ່ຍແນວນີ້ ເອົາ ຂ້ອຍຂາຍເຈົ້າທັງອັນນັ້ນອັນນີ້ ອັນນີ້ ອັນນີ້ ບວກກັນໄປເນາະ ກໍສະເລ່ຍໃຫ້ເຂົາ ຖືກເປັນເງິນເທົ່າໃດກໍຫຼຸດໜ້ອຍໜຶ່ງກໍໄດ້ ສົມມຸດວ່າຈັ່ງຊີ້ເນາະ ໂອເຄເນາະ. ອັນນີ້ແມ່ນຊອກຫາຄ່າສະເລ່ຍເພື່ອການຕໍ່ລອງເນາະ. ເອົາຕົວນີ້ກັບຕົວນີ້ບວກກັນ ແລ້ວກໍເອົາລາຄາເຈົ້າ 135,000 ສົມມຸດມັນເປັນ 140,000 ຈັ່ງຊີ້ນະເນາະ. ທີ່ຈິງເຮົາກໍຫຼຸດໄດ້ຢູ່ເດ້ເນາະ ສົມມຸດວ່າໃຫ້ມັນໃກ້ໆກັນນີ້ແຫຼະເນາະ ເຮົາກໍສະເລ່ຍເອົາ. ຄັນຊິຫຼຸດຕົວນີ້ວ່າ ເອົາຕໍ່ 80 ຕໍ່ 70 ໄດ້ບໍ່? ຕົວນີ້ 50 ໄດ້ບໍ່? ໂອ້ ພົບກັນເຄິ່ງທາງບໍ່? ແນວນັ້ນແນວນີ້ ເຮົາກໍວ່າໄປ ເອົາ ຂ້ອຍຫຼຸດໃຫ້ເຈົ້າສ່ຳນີ້ເນາະ ກໍວ່າກັນໄປເນາະ ເຮົາຮູ້ລາຄາສະເລ່ຍເດ້ເນາະ. ເອົາ ໂອເຄເນາະ ວິດີໂອນີ້ໝົດສ່ຳນີ້ເນາະ.